ສຳບາຍດີ ສະຫວັດດີຄັບ. ມື້ນີ້ກໍມາພົບກັບບ່າວທອງອີກແລ້ວ. ຜູ້ໃດເຫັນຄລິບນີ້ກໍຢ່າຟ້າວເລື່ອນຜ່ານເດີ້ ຝາກກົດໄລ້ກົດຕິດຕາມບ່າວທອງແດ່. ຫຼັງຈາກທີ່ບ່າວທອງລົງຄລິບໄປ ກໍມີແຕ່ພີ່ໆຄົນໄທເຂົ້າມາເມັ້ນໃຫ້ກຳລັງໃຈ. ຜົມຢາກບອກວ່າຂອບຄຸນພີ່ໆເດີ້ ທີ່ເຂົ້າມາໃຫ້ກຳລັງໃຈ. ພີ່ໆຄົນໄທມີແຕ່ຄົນຈິດໃຈດີ ຊອບຊ່ວຍເຫຼືອສົງສານ. ຕາມທີ່ຜົມທຳງານມາຢູ່ໄທເດີ້ທຸກຄົນ ຜົມບໍ່ເຄີຍພໍ້ຄົນໄທທີ່ໃຈຮ້າຍກັບຜົມເລີຍ. ສ່ວນຫຼາຍຜົມພໍ້ແຕ່ພີ່ໆຄົນໃຈດີທັງນັ້ນ. ພີ່ໆຄົນໄທແນະນຳຜົມທຸກຢ່າງ ອັນໄຫນທີ່ດີໄມ່ດີ ແລ້ວຜົມກໍຈົດຈຳເອົາມາປ່ຽນແປງຕົວເອງ. ທຸກຄົນເຊື່ອບໍ່ວ່າ ຖ້າເຮົາຄິດດີທຳດີ ຈະເຈີແຕ່ສິ່ງດີໆເຂົ້າຫາຕົວເຮົາ. ນີ້ແຫຼະທຸກຄົນເອີຍ ຢູ່ໃສກໍແລ້ວແຕ່ ຖ້າເຮົາຄິດດີທຳດີກັບເຂົາ ທຸກຄົນເຫຼົ່ານັ້ນກໍຊິກັບມາທຳດີກັບເຮົາ. ຄືຂ້ອຍມາທຳງານຢູ່ປະເທດໄທ ຕັ້ງແຕ່ມາຈົນຮອດມື້ນີ້ໄດ້ 2-3 ປີແລ້ວ ຂ້ອຍບໍ່ເຄີຍມີເລື່ອງກັບພີ່ໆຄົນໄທຈັກຄົນເລີຍ. ວ່າການໃຊ້ເລື່ອງຄວາມຮຸນແຮງຂ້ອຍບໍ່ມັກເລີຍ. ເຮົາມາຢູ່ປະເທດເຂົາ ເຮົາຕ້ອງໃຫ້ກຽດເຂົາ ມີຫຍັງເຮົາກໍຕ້ອງຄອຍປຶກສາເຂົາ ເພາະຜົມເຊື່ອວ່າພີ່ໆຄົນໄທເຂົາກໍບໍ່ຢາກມີເລື່ອງຄືກັນ ເພາະວ່າພີ່ໆຄົນໄທມີແຕ່ຄົນໜ້າຮັກ ເວົ້າຈາມ່ວນ ເປັນຄົນມີນ້ຳໃຈ ຊອບຊ່ວຍເຫຼືອຄົນອື່ນ ເວລາເຫັນຄົນອື່ນຕົກທຸກໄດ້ຍາກ. ນີ້ແຫຼະທີ່ຜົມຫຼົງລັກປະເທດໄທ ແລະ ຜົມກໍຢາກຢູ່ປະເທດໄທດົນໆ ຈົນບໍ່ຄິດຢາກກັບຮອດບ້ານ. ຝາກພີ່ໆເອັນດູຜົມດ້ວຍນະຄັບ ຝາກຕິດຕາມຜົມດ້ວຍນະຄັບຜົມ.